ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ສຳລັບວັນນີ້ຂ້ອຍກະຍ່າງຂຶ້ນມາໄຮ່ເນາະ, ຄືຕອນນີ້ກະນັ່ງຢູ່ຖຽງໄຮ່ ແຕ່ວ່າຕອນເຊົ້າວັນນີ້ນີ້ຝົນຕົກເນາະ, ຝົນຕົກຕັ້ງແຕ່ເຊົ້າ. ຈຸດປະສົງວັນນີ້ນີ້ແມ່ນເຮົາມາຢາມກັບເນາະ, ມື້ວານນີ້ຂ້ອຍໃສ່ໄວ້ເນາະ ແຄມໄຮ່ນີ້ແຫຼະ ຫຼືວ່າໄຮ່ປີກ່ອນໆເນາະ ຂ້ອຍໃສ່ໄວ້. ແລ້ວຫຼັງຈາກຢາມກັບແລ້ວນີ້ ເຮົາຊິໄປເຮັດຮົ້ວເນາະ ປ້ອງກັນບໍ່ໃຫ້ສັດເຂົ້າໄປໄດ້ໃນກາງໄຮ່. ແຕ່ວ່າຝົນຕົກອັນນີ້ນີ້ ບໍ່ຮູ້ວ່າເຮົາຊິໄດ້ເຮັດຫຼືບໍ່ເນາະ. ຄັນວ່າຝົນບໍ່ຢຸດຕົກນີ້ ເຮົາອາດຈະບໍ່ໄດ້ເຮັດ, ຄັນຢຸດຕົກນີ້ ເຮົາໄດ້ເຮັດແນ່ນອນເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມນຳຂ້ອຍແບບຍາວໆເລີຍ. ຝົນຕົກເລີ່ມແຮງແລ້ວທຸກຄົນເອີຍ. ຫວ່າງກີ້ນີ້ຕົກທຳມະດາ ພຽງມັນຮ່ຳ ແຕ່ວ່າມາດຽວນີ້ນີ້ເລີ່ມແຮງ. ຝົນຕົກ ໄກ່ມັນກະມາຫາຢູ່ຖຽງນີ້. ຫວ່າງກີ້ນີ້ມັນອອກໄປແລ້ວ ຂ້ອຍເກືອແລ້ວມັນກະອອກໄປ, ແຕ່ວ່າຝົນຕົກມັນກັບມາອີກ. ໄກ່ທີ່ເຮົາລ້ຽງຢູ່ນີ້ນີ້ເຫຼືອເກົ້າໂຕ, ແຕ່ກ່ອນ 12 ແຕ່ວ່າມັນຕາຍບາງໂຕ. ຕີນມັນງາມເນາະ ໄກ່ທີ່ເຮົາລ້ຽງໃນໄຮ່ໃນປ່າ ບໍ່ຄືໄກ່ທີ່ເຮົາລ້ຽງຢູ່ບ້ານນະ. ອາເຕີຍເພິ່ນຈີກອອກເຊືອກເກົ່າ ເພາະວ່າເຮົາຊິເຮັດອັນເຊືອກທີ່ເຮົາມັດໃສ່ຮົ້ວ ບໍ່ມີເຊືອກແນວອື່ນ ກໍເລີຍເອົາເຊືອກນີ້ມາມັດ. ໄດ້ເວລາທີ່ເຮົາຈະອອກໄປຢາມກັບແລ້ວທຸກຄົນເອີຍ. ຝົນເຊົາຕົກແລ້ວ. ຄິດວ່າຝົນຕົກຕະຫຼອດນີ້ ອາດຈະບໍ່ໄດ້ຢາມກັບອີກເນາະ ເພາະວ່າບ່ອນທີ່ເຮົາໃສ່ກັບຫັ້ນ ຫຍ້າມັນຮົກຫຼາຍເນາະ. ມັນທີ່ເຮົາປູກຢູ່ແຄມໄຮ່ນີ້ງາມເດ້ ເມື່ອມັນໄດ້ຮັບນ້ຳຝົນ. ແຕ່ກ່ອນນີ້ຄິດວ່າບໍ່ງາມເນາະ ບໍລິເວນນີ້ ແຕ່ວ່າມາເບິ່ງດຽວນີ້ນີ້ງາມ ໃບມັນຂຽວດີ. ແລ້ວພາກນີ້ນີ້ແມ່ນເຂົ້າອີກ ເຮົາປູກ. ອັນນີ້ແຫຼະທາງທີ່ເຮົາຍ່າງໄປໃສ່ກັບມື້ວານນີ້. ໂອ້ຍ ຫຍ້ານີ້ຮົກ ນີ້ ຄັນເຮົາບໍ່ໃສ່ເກີບໂບກນີ້ ຕີນປຽກເບິດ. ອັນນີ້ໜູມາຂວດ ສົງໄສມັນຂວດໃໝ່ໆຄືນນີ້. ຫຼັງທຳອິດຍັງຄືເກົ່າ. ຫຼັງນີ້ກໍຍັງຄືເກົ່າ. ຫຼັງນີ້ເຮົາເບິ່ງເໝາະສຸດ ຄິດວ່າມັນຖືກ ແຕ່ບໍ່ຖືກ. ທາງໜູໄປນີ້ຫຼາຍເດ້ ນີ້ ແຕ່ບໍ່ຖືກ. ຫຼືວ່າຍ້ອນເຮົາບໍ່ຝັງລົງອັນນັ້ນກັບບໍ່? ໜູຍຸກນີ້ມັນສະຫຼາດຄືກັນ. ຫຼັງນີ້ກໍບໍ່ຖືກອີກແລ້ວ ທຸກຄົນເອີຍ. ຍັງຄືເກົ່າ. ຝົນມາອີກແລ້ວທຸກຄົນເອີຍ. ຄິດວ່າຝົນເຊົາຕົກ ມັນຕົກອີກ. ເຄື່ອງປຽກໝົດທຸກຄົນເອີຍ. ມັນເສື້ອໃນນີ້ບໍ່ປຽກ ໂສ້ງນີ້ກໍປຽກ ເສື້ອກໍປຽກ. ມັນເຮົາຖືເພື່ອ. ໄມ້ທີ່ເຮົາຕັດສຳລັບຮົ້ວນີ້ລະ ແຕ່ວ່າຝົນຕົກອີກ ເຮົາຊິເຮັດກັບບ່ອນນີ້ລະ ນີ້ ຮົ້ວເກົ່າມັນເປ່ເພແລ້ວ ຊິເຮັດໃໝ່ ເພາະວ່າແບ້ມັນໄດ້ເຂົ້າມາ ມີຮ່ອງຢູ່ນີ້ ນີ້ ຮ່ອງ. ຖາກໃຫ້ມັນແຫຼມ ສະບາຍເຮົາສັກລົງດິນ. ໄມ້ເນື້ອແກ່ນເດ້ ໄມ້ຊະນິດນີ້ເໝາະສຸດ ເຮົາເຮັດໃສ່ຫຼັກຮົ້ວນີ້ແຫຼະ. ໃສ່ຫຼັກໃໝ່ ຫຼັກເກົ່າມັນບໍ່ແໜ້ນແລ້ວ. ຕາດອກ. ຄວາມສູງຂອງຮົ້ວນີ້ສ່ຳນີ້ແຫຼະ ຕົວນີ້ສູງສຸດເລີຍ ເຮົາມັດບ່ອນສູງນີ້ກ່ອນ ຕໍ່ໃສ່ສາຍນີ້ໃຫ້ມັນແໜ້ນມັນຍາວ ເພາະວ່າ ຈຸດເທິງສຸດນີ້ ສ່ວນຫຼາຍເຮົາຂຶ້ນຢຽບເນາະ ຕ້ອງເຮັດໃຫ້ມັນແໜ້ນ. ໂອ້ຍ ເຊືອກບໍ່ຄ່ອຍແໜ້ນປານໃດແລ້ວທຸກຄົນເອີຍ ເຊືອກເກົ່າ ມັນໝົດຄວາມທົນທານແລ້ວ. ວິທີຕັດເຫຼັກເສັ້ນລວດ ເພື່ອເຮົາຈະມັດໃສ່ຮົ້ວໃຫ້ມັນແໜ້ນ ເພາະວ່າຮົ້ວອັນນີ້ນີ້ເຮົາປີນໄປປີນມາຕະຫຼອດ ເວລາເຮົາໄປແປງນ້ຳ ຕ້ອງເຮັດໃຫ້ມັນແໜ້ນ. ໂອ້ຍ ຍຸງໄດ້ກັດໄດ້ດູດເລືອດແລ້ວ. ເຮົາມັດສາຍລວດອັນນີ້ນີ້ແມ່ນຈຸດທີ່ເຮົາຢຽບເທົ່ານັ້ນ. ບ່ອນອື່ນນີ້ເຮົາມັດກັບເຊືອກທີ່ເຮົາຈີກຫວ່າງກີ້ນີ້ແຫຼະ. ຖ້າວ່າເຮົາໃສ່ເຊືອກນີ້ມັນບໍ່ແໜ້ນ ເວລາເຮົາຢຽບມັນຂາດ. ໂຕນີ້ນີ້ແໜ້ນຄັກ. ອັນນີ້ແມ່ນໄມ້ທີ່ເຮົາຈັບ ເວລາເຮົາຈະຂຶ້ນຮົ້ວ ຈັບເອົາ ເພາະວ່າເບື້ອງນີ້ມັນເປັນຮ່ອງພາຍ. ຖາກບ່ອນເຮົາຈັບ. ເວລາເຮົາຂຶ້ນກໍຢຽບບ່ອນນີ້ລະ. ນີ້ ໄມ້ອັນນີ້ເປັນໄມ້ທີ່ເຮົາໄດ້ມັດກັບລວດເນາະ ແລ້ວກໍຢູ່ເທິງຄືກັນ ບ່ອນນີ້ ນີ້ ຂຶ້ນຢູ່ນີ້ສະບາຍ. ຮຽບຮ້ອຍເນາະ ເຮົາເຮັດຮົ້ວສຳລັບບ່ອນເຮົາຂ້າມໄປເບິ່ງອັນນັ້ນ ນ້ຳ ບ່ອນເຮົາເກັບຮົ້ວຢູ່ເທິງ ບ່ອນສູງໆ. ນີ້ເຮົາຍ່າງໄປຍ່າງມານີ້ເຮົາບໍ່ຢ້ານແລ້ວ ຮົ້ວນີ້ແໜ້ນດີ ແລ້ວກໍແບ້ກໍອາດຈະບໍ່ສາມາດເຂົ້າໄປໄດ້ແລ້ວ. ສຳລັບອາຫານຕອນທ່ຽງວັນນີ້ນີ້ແມ່ນເຮົາຊິຕຳສົ້ມໝາກແຕງນີ້ເຮົາສັບແລ້ວ ຕຳສົ້ມໝາກແຕງ ໝາກນາວສີ່ໜ່ວຍ ກະທຽມສີ່ກີບ ແລ້ວກະໝາກເຜັດດິບສົດໆ ເກືອ ແປ້ງນົວ ປາແດກ ນ້ຳປາ ສຳລັບການຕຳສົ້ມຂອງເຮົາ. ໃສ່ເກືອກ່ອນ ໃສ່ແປ້ງນົວ ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ ເຂົາວ່າແປ້ງນົວ. ຜັກທຽມ ໝາກເຜັດ ເຄື່ອງປຸງສຳລັບເຮົາທອດໄຂ່ ໃສ່ຫອມບົ່ວອີກ. ນີ້ຕ້ອມ ທອດໄຂ່ສາມຟອງ. ໃສ່ເກືອ ແປ້ງນົວ ສ່ຳນີ້ແຫຼະ. ໄຂ່ນີ້ເຮົາຊິຕົ້ມເອົາເນາະ ເຮົາບໍ່ທອດ ເພາະວ່າເຮົາບໍ່ມັກນ້ຳມັນເນາະ ອີກຢ່າງແມ່ກໍບໍ່ສະບາຍ ຄັນຊິທອດນີ້ແຮ່ງກິນນ້ຳມັນຫຼາຍນີ້ບໍ່ດີເດ້. ນ້ຳຟົດແລ້ວ. ໂອ້ຍ ຝົນຕົກແຮງຂຶ້ນອີກ. ອຸ້ຍ ສຸກແລ້ວ ຕົ້ມໄຂ່. ພໍດີເຕັມໝໍ້ເລີຍ. ຕຳໝາກແຕງແຊບໆ ທຸກຄົນເອີຍ. ສົ້ມຕຳໝາກແຕງ ຕົ້ມໄຂ່ ແລ້ວກະໜັງໝູເນາະ ເຮົາປີ້ງ. ຕອນນີ້ພວກເຮົາກະມານັ່ງຢູ່ກະລາງເຮືອນເນາະ ກິນເຂົ້າຢູ່ນີ້. ແມ່ກະບໍ່ສະບາຍ ກິນໄຂ່ ເນາະ. ມາ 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 ທຸກຄົນມາກິນເຂົ້າທ່ຽງນຳກັນ. ຢ່າ ສະບາຍດີເນາະ ສະບາຍດີ ສະບາຍດີ ສະບາຍດີຄູບາອາຈານ. ນັ່ງໂຕະ ນັ່ງໂຕະເຕັ້ນໄດ້ ສະບາຍດີ ສະບາຍດີ ສະບາຍດີວ່າເວົ້າ ເນາະ. ເອົາ ກິນເຂົ້າ. ເຂົ້າ ມາ. ກິນ ກິນ ກິນ. ນາງຕ້ອຍບໍ່ມັກກິນໄຂ່. ເຜັດເດ້. ມັກກິນສົ້ມ. ສົ້ມນີ້ໜັກຂະໜາດ ແຕ່ວ່າມັນເຜັດ. ເຜັດ. ນີ້ໆໆ ໄຂ່ເຈົ້ານະຈ້າ. ຕົ້ມໄຂ່ນີ້ບໍ່ມັກກິນ ມັກແຕ່ສົ້ມ. ເຂົ້າໜຽວປົນສາລີ ຫໍ່ໃສ່ຖົງຢາງ ເພາະວ່າບາງກີ້ນີ້ເຮົາຄິດວ່າຊິກິນເຂົ້າຢູ່ຖຽງ ແຕ່ວ່າເຮົາບໍ່ໄດ້ກິນ ກັບມາກິນຢູ່ບ້ານ. ເອີຍ ຈາກ ມັນຈະບໍ່ເຫັນມາດາ. ກາລະກະຈະໄດ້ຍັງກະອາມ. ຈ້ຳຄັກຫຼາຍ. ຮູ້ສຶກວ່າກິນເຂົ້າຕອນທ່ຽງມື້ນີ້ແຊບກວ່າເນາະ ກິນສົ້ມຕຳ ດົນແລ້ວບໍ່ໄດ້ກິນສົ້ມຕຳ ແລະ ສົດນ້ຳອັນເຮົາຕົ້ມໄຂ່ໄກ່. ຍາມກັບກໍບໍ່ໄດ້ໜູ ບໍ່ໄດ້ໜູ ກໍມີແຕ່ລໍລຸ້ນມື້ອື່ນອີກ. ມື້ນີ້ບໍ່ໄດ້ກໍລຸ້ນມື້ອື່ນ ເພາະວ່າເຮົາຍັງບໍ່ທັນກູ້. ແລ້ວສຳລັບຄລິບນີ້ກໍຊິຈົບລົງຢູ່ນີ້ແຫຼະ. ຈັ່ງໃດກໍຕ້ອງຂໍຂອບອົກຂອບໃຈ FC ໝົດທຸກຄົນທີ່ສະຫຼະເວລາເຂົ້າມາເບິ່ງຄລິບຂອງເຮົາຕັ້ງແຕ່ຕົ້ນຈົນຈົບ. ຖ້າມັກຄລິບນີ້ຢ່າລືມຝາກກົດໄລ, ຖ້າຖືກໃຈຢ່າລືມຝາກກົດແຊ ເພື່ອເປັນກຳລັງໃຈໃຫ້ຂ້ອຍໄດ້ເຮັດຄລິບຕໍ່ໆໄປ. ຈະໄດ້ຂໍຂອບໃຈຫຼາຍໆ ຫຼືວ່າຂອບຄຸນມາກໆ. ບາຍ ພົບກັນໃນຄລິບຕໍ່ໄປ.